ສະບາຍດີທ່ານຜູ້ຊົມທຸກຄົນ. ສະບາຍດີ. ສະບາຍດີ. ມື້ນີ້ກໍພົບກັບໄຊເນາະ ໄຊຢູ່ກັບໂຍດມື້ນີ້. ແມ່ນແລ້ວ. ໃຜຮູ້ຈັກໂຍດແດ່? ໄທບ້ານໂປຣດັກຊັນຮູ້ຈັກບໍ່? ມື້ນີ້ເຮົາຊິໄປໃສໂຍດ? ມື້ນີ້ເຮົາກັບອ້າຍຊາຍເນາະ ກຳລັງຈະເດີນທາງໄປທີ່ມາເລເຊຍ. ແມ່ນແລ້ວ ມາເລເຊຍ. ມື້ນີ້ເຮົາຊິໄປທ່ຽວມາເລເຊຍ ແລ້ວຈະພາທ່ານຜູ້ຊົມທຸກໆຄົນເນີ້ຍໄປທ່ຽວນຳກັນ ເບິ່ງວ່າການທ່ອງທ່ຽວທີ່ແບບວ່າເຮົາໄປດ້ວຍຕົວເອງເນີ້ຍເປັນແບບໃດ. ແມ່ນເນາະ ແມ່ນ. ເພາະວ່າທຣິບນີ້ບອກໄວ້ກ່ອນເລີຍວ່າໜ້າຕື່ນເຕັ້ນ ໜ້າຕື່ນຕາຫຼາຍ ເພາະວ່າເຮົາຊິໄປຜະຈົນໄພຢູ່ຫັ້ນ. ເຮົາກໍແຮ່ງອີກ ຕື່ນເຕັ້ນອີກ ເພາະວ່າເຮົາກໍຫາໄປເປັນຄັ້ງແລກ ແຕ່ອ້າຍຊາຍໄປເປັນຄັ້ງທີສອງແລ້ວເນາະ. ຄັ້ງທີສອງ. ເອີຍ ໄປ ດຽວຊິພາໄປເນາະ. ໂອເຄ ໄປ ດຽວເຈີກັນຢູ່ພຸ້ນ. ລຸຍ. Welcome to ດອນເມືອງ Airport. ແມ່ນລະ ຕອນນີ້ເຮົາຢູ່ສະໜາມບິນດອນເມືອງເນາະ ເພາະວ່າມານັ່ງຖ້າຍົນຕໍ່ ຍົນເຮົາທີ່ຈະໄປກົວລາລັມເປີກັບປະມານ 5 ໂມງ 5 ໂມງບິນ ເຊິ່ງຕອນນີ້ກໍຫາກໍ 3 ໂມງເຄິ່ງເນາະ ມີເວລາອີກຢູ່ 1 ຊົ່ວໂມງກັບ 30 ນາທີເນາະ ເຊິ່ງເຮົາສອງຄົນກໍພາກັນນັ່ງຖ້າຢູ່. ເອີຍ ໂຍດ Hi Hello ເຈັບແອວ ນັ່ງຕັດຕໍ່ຢູ່ສອງຄົນສະພາບ ໂອ້ໂຫ. ອັນນີ້ກໍເຄື່ອງອຸປະກອນທີ່ເຮົາຈະຕຽມໄປເນາະ ອຸປະກອນມີກ້ອງມີຫຍັງຫຼາຍ. ໂຍດ ມື້ນີ້ຕຽມກ້ອງໄປຈັກໜ່ວຍໂຍດ? ຕຽມກ້ອງໄປໜຶ່ງ ຄືນີ້ ກ້ອງ ກ້ອງໃຫຍ່ ຊູມເບິ່ງກັນ ກ້ອງໃຫຍ່. ອີກອັນໜຶ່ງນີ້ແມ່ນຫຍັງ? ກ້ອງໃຫຍ່ ແລ້ວກໍ ໂກໂປ ໂກໂປເນາະ ເພາະວ່າເຮົາສອງຄົນກະເອົາເດໂກໂປຂ້າງຫຼັງນີ້ຫວາ. ເຮົາສອງຄົນກະຕຽມກ້ອງໄປຄົນລະໜ່ວຍ ກໍຄືວ່າໜຶ່ງ ແອັກຊັນແຄມ ກໍຄືໂກໂປເນາະ ສອງມາກໍຄືເປັນມິເຣເລສ ຫຼືວ່າ DSLR ກ້ອງໃຫຍ່ເນາະ ເຊິ່ງຂອງຊາຍກໍເປັນມິເຣເລສ. ຕັດຕໍ່ກັນນະ. ຕ້ອງບອກເລີຍກັນວ່າການໄປມາເລເຊຍນີ້ບໍ່ໄດ້ຍາກຄືທີ່ຄິດເລີຍເນາະ ເພາະວ່າມີແອເອເຊຍຢູ່ນຳ. ເພາະວ່າບ້ານເຮົານີ້ຢູ່ລາວນີ້ ຄັນບິນໄປເອເຊຍນີ້ກໍອາທິດໜຶ່ງຊິມີສາມຖ້ຽວແມ່ນບໍ່? ແມ່ນໆໆ ສາມຖ້ຽວ. ເຮົາສາມາດບິນໄປໄດ້ ແລ້ວກໍມີບິນໄດເຣັກກໍມີຄືກັນ ບິນຕົງເລີຍ ແຕ່ບໍ່ຈື່ວ່າບິນໄດເຣັກນີ້ມື້ໃດ ບໍ່ຈື່ ອັນນີ້ເບິ່ງຕົງບໍ່ຈື່ເນາະ. ແຕ່ບອກເລີຍວ່າປອດໄພໄປກັບແອເອເຊຍເນາະ. ມື້ນີ້ເຮົາກໍໄປເຈີກັນກົວລາລັມເປີ. ວ້າວ ຕອນນີ້ເຮົາສອງຄົນກໍຢູ່ຍົນຮຽບຮ້ອຍເນາະ. ດຽວຊາຍບິນຊິບອກວ່າ ເວລາທີ່ເຮົາບິນຍົນແອເອເຊຍນະ ຂໍ້ດີຄືວ່າມີໄວຟາຍໃຫ້ ເຫັນບໍ່? ກຳລັງເປີດໄວຟາຍ ກຳລັງເປີດຢູທູບຢູ່. ແນ່ ໄວຟາຍກໍໃຊ້ງ່າຍໆ ຟຣີໄວຟາຍຢູ່ນີ້. ອັນນີ້ຄືວ່າຂໍ້ດີຂອງການບິນກັບແອເອເຊຍເນາະ. ໄດ້ຫຼືຍັງໄວຟາຍ? ໄດ້ແລ້ວ ກຳລັງຄອນເນັກຢູ່. ໄດ້ເບິ່ງດູ. ແມ່ນ. ນອກຈາກຟຣີໄວຟາຍແລ້ວເນາະ ແອເອເຊຍເພິ່ນຍັງມີອາຫານໃຫ້ນຳ ເຫັນບໍ່? ວ້າວ ນີ້ເລີຍຄັບ ອາຫານຂອງເຮົາ. ອັນນີ້ເປັນກະເພົາໄກ່ເນາະ ກະເພົາໄກ່ ຮ້ອນໆ ໃໝ່ໆ ໝາດໆ. ອັນນີ້ກໍຂອງໂຍດ. ເມນູເຮົາກັບມື້ນີ້ກໍເປັນເມນູດຽວກັນ ເປັນກະເພົາໄກ່. ກິນຫຼືຍັງໂຍດ ຫຼືວ່າຍັງບໍ່ໄດ້ກິນ? ກຳລັງ ກຳລັງກິນ ກຳລັງຈະກິນເນາະ ຍັງບໍ່ໄດ້ກິນ. ເນື່ອງຈາກວ່າບິນ 2 ຊົ່ວໂມງເນາະ ສະນັ້ນແລ້ວມີທັງຟຣີໄວຟາຍ ມີທັງອາຫານຄົບຢ່າງເນາະ ເຮົາກໍສາມາດທີ່ຈະບໍລິການ ຊື້ກັບບໍລິການຂອງເພິ່ນໄດ້ ເພາະເພິ່ນກໍມີບໍລິການມາໃຫ້ເຮົາທຸກຢ່າງ. ບິນກັບແອເອເຊຍດີຈັ່ງຊີ້ນີ້ເອງແມ່ນບໍ່ເນາະ? ເອີຍ ກິນເຂົ້າກັນເດີ ກິນເຂົ້າກັນເດີ ຫິວລະ. ຕອນນີ້ນ້ອງໂຍດເຮົາຫຼັບແລ້ວເນາະ. ໂອ້ໂຫ ຫຼັງຈາກກິນເຂົ້າອີ່ມແລ້ວ ແລ້ວກໍຄໍຕົກແລ້ວຮຽບຮ້ອຍ. ເຊິ່ງຊາຍກະຍັງນອນຢູ່ເດ້ ແຕ່ວ່າມັນກະມໍຊິຮອດແລ້ວ ກໍເລີຍວ່າບໍ່ນອນດີກວ່າເນາະ. ດຽວເຮົາໄປເຈີກັນຢູ່ມາເລເຊຍເລີຍໄປ. ຊະແວບ ຕອນນີ້ແມ່ນເຮົາຢູ່ແອພອດຮຽບຮ້ອຍເນາະ ເຊິ່ງຕອນນີ້ໄກເພິ່ນກໍມາຮັບມາແລ້ວ. Hi. Hello. Hello. Welcome to Malaysia. Welcome to Malaysia. This is Paul. Yes. Paul. ແລ້ວກໍຢູ່ສາມຄົນເຮົາ. ດຽວຈັກໜ່ອຍຫຼັງຈາກນີ້ເຮົາກໍຊິເດີນທາງໄປທີ່ໂຮງແຮມເນາະ ຊື່ວ່າ Sunway Pyramid Hotel, right? Yeah. ໂອເຄ. Okay. Let's go. Let's go. ໂຍດ ຕື່ນເຕັ້ນບໍ່ໂຍດ? ຕື່ນເຕັ້ນຫຼາຍ. ຕ້ອງບອກເລີຍວ່າຂໍ້ດີຂອງສະໜາມບິນສຸວັນນະ ເອີຍ ສຸວັນນະພູມ ບໍ່ໃຊ່ ສະໜາມບິນ KL ເນີ້ຍ Kuala Lumpur International Airport ເນີ້ຍ ດີເດ້ ເພາະວ່າຢູ່ນີ້ກໍຈະເປັນຫ້າງເນາະ. ຢູ່ນີ້ຈະເປັນຫ້າງທຸກຢ່າງເລີຍ ແລ້ວປະມານແຫຼະ ຄັນວ່າຜູ້ໃດຊິໄປຊື້ຫຍັງກໍສະບາຍ ບອກໄວ້ກ່ອນໂລດ ຊື້ຫຍັງກໍສະບາຍ ເພາະຢູ່ນີ້ກໍມີຫ້າງທຸກຢ່າງ ຂາຍທຸກຢ່າງ ບໍ່ວ່າຊິເປັນຂອງແບຣນເນມ ຫຼືວ່າຫຍັງຕ່າງໆ ມີຂາຍເນາະ. ດຽວຕອນນີ້ກຳລັງຊິໄປໂຮງແຮມ ຄິດວ່າໜ້າຈະໃຊ້ເວລາເດີນທາງຢູ່ປະມານສັກ 40 ນາທີເນາະ. Thank you. ໄປ ເດີນທາງຕໍ່ບໍ່? ຫຼັງຈາກລົງຍົນມາກໍຂຶ້ນລົດຕໍ່ອີກ. ໂອ້ ເມື່ອຍຍາວເລີຍຄືນນີ້ ເມື່ອຍຍາວລະ. ຄິດວ່າມື້ນີ້ກໍໜ້າຈະຮອດໂຮງແຮມແລ້ວກໍພັກຜ່ອນຮຽບຮ້ອຍ. ພາະວ່າມື້ນີ້ເປັນມື້ທີ່ຟຣີ. ໂອ້ thank you. Enough? Thank you. Yes. One more? No, no. No. One more bottle? Summer. ຕອນນີ້ກໍຖ້າຢູ່ເນາະ ເພາະວ່າເຂົາມາເຊັກອິນຢູ່ ເຂົາມາເຊັກອິນຢູ່ ເພາະວ່າທາງທີມງານຂອງ Tourism Malaysia ເພິ່ນກະກຳລັງເຊັກອິນໃຫ້ເຮົາເນາະ. ຕ້ອງບອກກ່ອນເລີຍເນາະວ່າທຣິບທີ່ມາທຣິບນີ້ນະ ແມ່ນກໍ່ຕັ້ງໂດຍ Tourism ຂອງມາເລເຊຍເນາະ ເພື່ອທີ່ວ່າບາງຄົນອາດຈະລືມ ຈະງົງວ່າ ເຮີ້ຍ ເປັນຫຍັງຊາຍຄືແບບວ່າຕ້ອງມາມາເລເຊຍສອງເທື່ອ ເພາະວ່າຊຸດກ່ອນນີ້ໄປກັບການທ່ອງທ່ຽວຂອງປະເທດໄທເນາະ ແຕ່ຊຸດນີ້ຈະບໍ່ກ່ຽວກັນເນາະ ຄົນລະທຣິບກັນເນາະ. ອາດຈະມີກັນ ແຕ່ວ່າຊາຍຄິດວ່າທຣິບນີ້ອາດຈະມ່ວນຫຼາຍກວ່າ ເພາະວ່າມາຫຼາຍມື້ ມາປະມານ 7 ວັນເນາະ. ຕອນນີ້ກັບບັນຍາກາດກະຄືເຫັນນີ້ແຫຼະ ເຊັກອິນຢູ່. ໂຮງແຮມທີ່ມາຢູ່ມື້ນີ້ກໍຊື່ວ່າ Sunway Pyramid Hotel ບອກເລີຍວ່າໂອເວີ ຫຼູ ອະລັງການໂຄດໆ. ໂອ້ໂຫ ດຽວຈັກໜ່ອຍຊິໄປຖ່າຍອິນເສີດໃຫ້ເບິ່ງ ແຕ່ວ່າງາມອີ່ຫຼີ ວ່າໂຄດງາມເລີຍ ຕັ້ງແຕ່ເຂົ້າມາ ເພາະວ່າອະລັງການ. Tomorrow 11 o'clock. 11 o'clock, meet at the lobby. We'll bring you to makan. Good night. Bye bye. Good night. Good night. ມື້ນີ້ລາວກໍໄປສົ່ງລະ ແລ້ວມື້ນີ້ເຮົາກໍໄດ້ຮຽບຮ້ອຍ Sunway Pyramid Hotel ເປັນຄີກາດເນາະ. ກັບຂຶ້ນຫ້ອງກັນດີກວ່າ. ລາວໂຊເປັນດີໂຄດໆເລີຍນະ ບໍ່ແທ້ນະ. ອາການຕອນນີ້ແບບຍ່າງຄົນດຽວ ເຫງົາໂຄດໆເລີຍ. ເມື່ອກີ້ນີ້ມາກັບໂຍດ ແຕ່ວ່າໂຍດຢູ່ພັກຢູ່ຊັ້ນ 10 ເຮົາພັກຢູ່ຊັ້ນ 9 ແຕ່ວ່າຕອນນີ້ເຮົາກໍມາຊົມເບິ່ງວ່າຊິໄດ້ວິວງາມຫຼືບໍ່ເນາະ. ຄິດວ່າໜ້າຈະໄດ້ວິວ ຄືຈະງາມຢູ່ມັ້ງ ເພາະວ່າຢູ່ Sunway Pyramid Hotel ນີ້ເປັນໂຮງແຮມທີ່ແບບໂຄດກວ້າງເລີຍນະ ກວ້າງອີ່ຫຼີ ໃຫຍ່ອີ່ຫຼີເລີຍ. 9314 ຍັງບໍ່ຮອດອີກຫ້ອງໜຶ່ງ. ໂອ້ ບໍ່ມີວິວຊ້ຳ ຟາດເອີຍ ເບິ່ງຄັກລະ ບໍ່ມີວິວ. ດຽວເຮົາມາລຸ້ນກັນວ່າຊິມີວິວຫຼືບໍ່ຫ້ອງຊາຍ ແຕ່ຊາຍຄິດວ່າມັນໜ້າຈະບໍ່ມີວິວດອກ ເພາະວ່າວິວມັນຢູ່ເບື້ອງພີ້ນີ້ ນີ້ນະ. ຕາຍຄັກໆ ວາບ ສຽບຄີກາດ. ໂອ້ ໂອ້ ເຮລໂລ. ອັນນີ້ກໍເປັນຫ້ອງ ສະພາບຫ້ອງ ເຫັນບໍ່? ຄິດວ່າໜ້າຈະຫຼູຢູ່ມັ້ງ. ໂອ້ ວ້າວ ໂອ້ຍ ເສຍດາຍເດ້ເນາະ. ບອກແລ້ວເຫັນບໍ່ ບໍ່ມີວິວອີ່ຫຼີ ຈົບເລີຍ. ໂອ້ໂຫ ຊີວິດນີ້ ຈົບເລີຍ ຊີວິດນີ້ ເບິດລະ. ບໍ່ຄັກຊ້ຳຈັ່ງຊີ້ ແຕ່ກະຢ່າເນາະ ຢ່າງໜ້ອຍກະໄດ້ໂຮງແຮມແບບທີ່ແບບງາມ ກະໂອເຄຢູ່ເດ້ ຖືວ່າດີ ດີໂຄດໆເລີຍ. ວ້າວ ດຽວຊິມາເຊັກເບິ່ງກ່ອນນະວ່າຕຽງມັນນຸ້ມຫຼືບໍ່. ຕັ້ງກ້ອງແປັບໜຶ່ງ. ເບິ່ງຈາກສະພາບແລ້ວຄືຊິນຸ້ມຢູ່ຕຽງ ເບິ່ງກັນເດີ. ໂອເຄ ໄດ້ຢູ່ ນຸ້ມຢູ່. ດຽວໄປຫາໂຍດກ່ອນ ເພາະວ່າເຮົາຢູ່ຫ້ອງແຍກກັນເນາະ. ຊິໄປຫາໂຍດກ່ອນ ຊິໄປເບິ່ງຫ້ອງໂຍດກ່ອນວ່າຫ້ອງໂຍດຕິດວິວບໍ່ຫັ້ນນະ. ຄັນວ່າຫ້ອງໂຍດຕິດວິວແລ້ວ ເພາະວ່າຊິໄດ້ໄປຖ່າຍໃຫ້ເພິ່ນແລ້ວ ເພາະວ່າມື້ນີ້ຕັ້ງໃຈວ່າຢາກຖ່າຍໃຫ້ເພິ່ນແລ້ວກ່ອນນອນ. ບໍ່ຮູ້ຊິໄດ້ຫຼືບໍ່ພາບທີ່ສວຍໆງາມໆ. ເປັນຈັ່ງໃດໂຍດ ຫ້ອງມີວິວບໍ່? ຣີວິວ ຣີວິວ ບໍ່ແມ່ນ ມີວິວບໍ່? ບໍ່ໄດ້ຖາມຣີວິວບໍ່? ບໍ່ມີ ບໍ່ມີ ບໍ່ມີວິວເນາະ. ບໍ່ເຫັນຫຍັງ ແຕ່ວ່າມັນເປັນຫ້ອງທາງໃນເດ້ຂອງເຮົາ ມັນມີອ້ອມ ຫ້ອງອ້ອມອີກ ແລ້ວກໍ ອຸ້ຍ ຄືກັນເລີຍ ຄືກັນເລີຍ. ຫ້ອງເຂົ້າໄປປັນຖ້ຳເລີຍນະ ຫ້ອງອ້າຍກໍເປັນນັ້ນຄືກັນ ແບບວ່າຕາມສະພາບເລີຍເນາະ. ແຕ່ວ່າໂຮງແຮມນະກໍດີເດ້ ເຫັນໄໝ ກວ້າງ ໂອ້ ກວ້າງຂະໜາດ. ດຽວຕອນນີ້ແມ່ນເຮົາກຳລັງຊິໄປຊອກຫາຫຍັງກິນກ່ອນ. ທີ່ຈິງແລ້ວເພິ່ນກໍມີອາຫານໃຫ້ເຮົາຢູ່ ແຕ່ວ່າເຮົາມາເດິກເນາະ ເຮົາມາເດິກລະ ມັນກໍເລີຍເບິດລະ. ເຮົາກໍເລີຍວ່າຊິໄປກິນອາຫານແຖວໆລະແວກນີ້ເອົາ ວ່າມີຫຍັງແດ່. ກໍເລີຍຊິໄປເບິ່ງວ່າສະພາບຂອງມາເລເຊຍທີ່ແບບວ່າກໍຈະຢູ່ຂ້າງໃນແບບໃນຕົວເມືອງ ຫຼືວ່າຢູ່ໃນແຕ່ຕາມຂອບເຂດຕ່າງໆນະ ເປັນແນວໃດເນາະ. ໄປ ໄປຫາກິນກັນໄປ. ໄປແລ້ວ ສະພາບຕອນນີ້ເຮົາຍ່າງມາຮອດກະມີຊື່ຮ້ານຊື່ວ່າ ນາຊິກັນດາ ແມ່ນບໍ່ວະ? ອ່ານອອກສຽງຖືກບໍ່ວະ? ຄິດວ່າມັນໜ້າຈະເປັນຮ້ານອາຫານສະໄຕແບບພວກແບບ ເຂົາເອີ້ນວ່າຫຍັງເກາະ ແບບພວກແຂກອີ່ຫຍັງຊີ້ແຫຼະ ຂອງຄົນແຂກຫັ້ນນະ. ດຽວຊິໄປລອງກິນເບິ່ງກ່ອນເນາະ ໄປ. ອັນນີ້ກໍເປັນເມນູອາຫານແມ່ນບໍ່? ເມນູອາຫານ ບໍ່ຮູ້ວ່າແພງຫຼືຖືກວະ. ຢ່າງລະກໍປະມານ 6 ລິງກິດ 7 ລິງກິດ 7 6 7 ຄູນ 2 ເນາະ ຄູນ 2 ບ້ານເຮົາເງິນກີບກໍປະມານສັກ 14,000 ຕໍ່ຢ່າງວະ ເອີຍ ສອງຢ່າງ 14,000 ຕໍ່ສອງຢ່າງ ກະບໍ່ແພງປານໃດເນາະ. ແມ່ນບໍ່? ບໍ່ແພງປານໃດໃດ໋. ອາຫານກໍເປັນປະເພດທີ່ແບບພວກປາ ພວກໄກ່ຊີ້ນະ ແຕ່ວ່າຢູ່ນີ້ບໍ່ມີໝູເດີ ບອກໄວ້ກ່ອນເດີ ແຕ່ມີໄຂ່ນຳຈັ່ງຊີ້ນະ ຫຼາຍ. ເປັນປະມານນີ້ ອາຫານກໍຈະຄ້າຍໆຄືເຂົ້າລາດໜ້າບ້ານເຮົາ ກໍເປັນຕາແຊບຢູ່. ສະຫຼຸບກິນຮ້ານນີ້ແຫຼະ ສະຫຼຸບກິນຮ້ານນີ້. Konte mine, kopi sur mange, kolangar mange. Kari dhania, koli. ເປັນຈັ່ງໃດໂຍດ? ຍັງບໍ່ຮູ້ເທື່ອ ຍັງບໍ່ຮູ້ເທື່ອ. ທຳອິດສັ່ງມາຫັ້ນນະ ຄິດວ່າແບບວ່າຊິເປັນແບບເຂົ້າລາດໜ້າ ແຕ່ແທ້ແລ້ວບໍ່ແມ່ນເລີຍ ເປັນຈັ່ງຊີ້ເລີຍສະພາບເມນູ. ໂອ້ ດຽວເຮົາມາຕະລຸຍນຳກັນດີກວ່າ. ອັນນີ້ກໍເປັນແຜ່ນເມນູຕົວເຮົາໄດ້ມາເນາະ ກໍປະມານນີ້. ໂອ້ໂຫ 30 ລິງກິດກັບ 75 ເຊັນ. ອີ່ມບໍ່? ອີ່ມ. ອີ່ມບໍ່? ເບິ່ງແຕ່ສະພາບ ໂອ້ໂຫ ບໍ່ອີ່ມໄດ້ຈັ່ງໃດເນາະ. ເປັນຕາຫົວເດ້ ເພາະວ່າທຳອິດຫັ້ນນະສັ່ງມາ ຄິດວ່າມັນຊິເປັນເຂົ້າລາດໜ້າ ແຕ່ວ່າບັດມາເບິ່ງສະພາບແລ້ວ ມັນເປັນແບບອາຫານຄົນລະເລື່ອງກັນຫັ້ນນະ ແລ້ວເຮົາກໍເລີຍແບບວ່າກິນກໍກິນຊະຊີ້ນະ. ເຊິ່ງຕ່າງຄົນກໍຕ່າງສັ່ງມາຫຼາຍນະ ຕ່າງຄົນກໍຕ່າງສັ່ງມາຫຼາຍ ກໍເລີຍວ່າ ໂອ້ ຈຳເປັນຕ້ອງໄດ້ກິນໃຫ້ເບິດເນາະ. ເອົາໃສ່ຈານດຽວ. ແຕ່ວ່າອາຫານມັນກໍພໍກິນຢູ່ ມັນກໍບໍ່ໄດ້ຂີ້ຮ້າຍ. ອາຫານພໍກິນ ແບບວ່າເສຍຢ່າງດຽວ ຄືແບບວ່າເວລາເຮົາກິນເນື້ອປາທອດແລ້ວມັນຈະບໍ່ມີນ້ຳຈິ້ມໃຫ້ເຮົາຊື່ໆ ເສຍຢ່າງດຽວ. ຄັນເປັນບ້ານເຮົານີ້ຕ້ອງເປັນອາຫານຈັດໆແມ່ນບໍ່? ຕ້ອງເປັນນ້ຳຈິ້ມຫຍັງໃຫ້ເຮົາຫຼາຍໆ ແຕ່ຢູ່ນີ້ບໍ່ມີ. ແຕ່ມັນກໍພໍກິນຢູ່ ເຂົາເຈົ້າກໍເອື້ອມມາຢ່າງຄັກແນ່ລະເນາະ. ໄປ ເຮົາໄປຊອກຫາຫຍັງຕໍ່ໄປ. ໄປ. ສະຫວັດດີຄົນຫິວຕອນດຶກ. ຕອນນີ້ເຮົາມາເຫັນປີ້ງຈີນເນາະ ເປັນພວກຮ້ານຂາຍປີ້ງຕ່າງໆທົ່ວໄປ ເຫັນບໍ່? ມັນຈະມີຂາຍຫຼາຍຢ່າງ. ໂອ້ໂຫ ເປັນຕາແຊບແທ້ນະພີ່ນ້ອງເອີຍ. ຍ່າງຜ່ານມາແລ້ວກະ ຖ້າບໍ່ກິນກໍບໍ່ໄດ້ ກໍຕ້ອງສັ່ງໃຫ້ໄດ້ເນາະ. ກໍຊິກິນຊະຈັກອັນໜຶ່ງ. ຕ້ອງບອກເລີຍກ່ອນເນາະວ່າ ຮ້ານນີ້ມີຂໍ້ດີຫຍັງຮູ້ບໍ່? ທຸກຢ່າງທີ່ວ່າເຮົາເປັນມາຢູ່ນີ້ນະ ເຮົານະສະວິດດ້ວຍຕົວເອງ. ເອີຍ ເຈັງຂະໜາດ. ເອີຍ ໂຍດ ກິນຫຍັງໂຍດ? ກິນຫຍັງດີ? ອີ່ມເຂົ້າລະ. ອີ່ມເຂົ້າລະຫວາ? ໝູຊິກິນຫຍັງ? ອ້າຍວ່າຊິກິນອັນອີ່ຫຍັງເກາະ? ອັນນີ້ນະ. ບໍ່ ອັນນີ້ບໍ່ຮູ້. ແມງກະພຸນ. ແມງກະພຸນ. ນີ້ ແມງກະພຸນເດີພີ່ນ້ອງ ແມງກະພຸນ. ແຕ່ວ່າເຮົາຕ້ອງມາຕົ້ມກັນຢູ່ນີ້ກ່ອນ ເຫັນບໍ່? ຕົ້ມຢູ່ນີ້ກ່ອນ. ໂອ້ ທະແດນ ທະແດນ ທະແດນ. ເຮີ້ຍ ເຈັງອີ່ຫຼີ ແບບສະວິດດ້ວຍຕົວເອງ ເຫັນບໍ່? ໂອ້ໂຫ ແຕ່ແຊບ. ທຸກຢ່າງນີ້ສະວິດດ້ວຍຕົວເອງເນາະ ເຮົາກໍຕົ້ມກິນເອງ ແລ້ວກໍເຈົ້າກໍມີຈານໃຫ້ເດ້. ແຕ່ບໍ່ຮູ້ ນ້ຳຈິ້ມກໍມີຫຼາຍຢູ່. ອັນນີ້ມັນໜ້າຈະເປັນນ້ຳຈິ້ມ. ກິນຈັ່ງໃດບຸລະ? ອາລົມແບບວ່າ ເຂົາເອີ້ນວ່າຈັ່ງໃດວະ? ແບບຊີ້ນຈຸ່ມບ້ານເຮົາຫັ້ນນະ ທີ່ແບບວ່າເຮົານັ່ງກິນ ແຕ່ວ່າຢູ່ນີ້ແບບ ມັນຈະມີຫຼາຍຢ່າງທີ່ເຮົາຢືນກິນເລີຍຫັ້ນນະ. ເອີຍ ກິນໄໝ? ເອົາໄປ ຊີມເບິ່ງຈັກອັນ. ເອົາເລີຍ. ອັນນີ້ແຊບໄດ໋ ແມງກະພຸນນີ້. ເຮີ້ຍ ແຊບ ແຊບ. ເຫັນບໍ່? ແຊບຢູ່ໄດ໋ ແມງກະພຸນນະ. ພໍກິນຢູ່. ໄມ້ໜຶ່ງກະເຈົ້າຂຽນບອກເດ້ວ່າ ກຣີນ ເຣດ ທຸກຢ່າງຊີ້ນະ. ຄັນກຣີນນີ້ 4 ລິງກິດ ບລູກະ 3.5 ລິງກິດ ກໍບໍ່ແພງນະ ຄັນຊິເວົ້າ. ເຮີ້ຍ ອັນນີ້ແຊບອີ່ຫຼີ. ເອົາອີກກ່ອນ ບໍ່ພໍລະ. ໂອ້ຍ ເລີ່ມເຜັດແລ້ວເວີຍ. ເຫັນບໍ່? ໝຶກຍ່າງຍົວໆຈ້າ. ໂອ້ ໝຶກຍ່າງຍົວໆຈ້າ. ເຜັດ ເຜັດ. ໂອ້ ໂອ້ ມີນ້ຳຈິ້ມຫຼາຍຢູ່. ໝຶກຍ່າງຍົວໆຈ້າ. ໂອ້ ເຜັດຮ້ອນ. ແຊບຢູ່ເວີຍ. ນ້ຳຈິ້ມຊີຟູດກໍແຊບເດ້. ມັນກໍເດັດຄືບ້ານເຮົາເລີຍ. ຄັນກິນໃສ່ໄມ້ນະ ມັນບໍ່ແຊບ. ເຮົາຕ້ອງກິນຈັບມືເອົາ. ເຫັນບໍ່ວະ? ບໍ່ມີແສງໄຟເວີຍ ໂທດເດີ. ແຕ່ກະຊິພະຍາຍາມຖ່າຍໃຫ້ເຫັນເບິດທຸກຢ່າງ. ໂອ້. ສຸດຍອດ. ກອບດີເວີຍ ຈົນບໍ່ຢູ່. ສະຫຼຸບເນາະ ທີ່ເຮົາກິນໄປມື້ກີ້ນີ້ 10 ລິງກິດ ກໍບໍ່ໄດ້ແພງນະ. 10 ລິງກິດ. Thank you. Okay. I love your service. Okay. Yes, I Very spicy. Yes, I love this. ໂອ້ ໂອເຄ ໄປກ່ອນເດີ. Good night. Good night ຄົນເບິ່ງນະ. Good night. Good night ນະ. Good night. ບາຍບາຍ. ເຮົາໄປນອນດີກວ່າ ເພາະວ່າມື້ອື່ນຕ້ອງຕື່ນເຊົ້າແດ່ ປະມານ 7 ໂມງເນີ້ຍ ມື້ອື່ນໄປກິນເຂົ້າເຊົ້າ ແລ້ວກະຊິໄປຖ່າຍ Hyperlapse ຕອນເຊົ້ານຳ. ຈັ່ງໃດກະຢ່າເຖາະ ເຂົ້າມາແລ້ວກະຊິມາຣີວິວຫ້ອງໃຫ້ເບິ່ງເລີຍຊະວ່າຫ້ອງເປັນຕາຢູ່ຫຼືບໍ່ເນາະ. ເລີ່ມຈາກຫ້ອງນ້ຳ. ຫ້ອງນ້ຳມີຫຍັງແດ່? ໂອ້ ກໍຄືຕາມສະພາບທີ່ເຫັນເນາະ ເຫັນບໍ່? ມີທັງກອກນອກກອກນ້ຳ ແລ້ວກໍສະບອກສະບູຫຼາຍ ແລ້ວກໍຂໍ້ດີຢ່າງໜຶ່ງມີໄດເປົ່າຜົມ ເພາະວ່າຊາຍເປັນຄົນທີ່ບໍ່ຕ້ອງການໄດເປົ່າຜົມເນາະ. ອັນນີ້ກໍຈະເປັນພວກອັນ ອີຫຍັງເກາະ ບ່ອນຫ້ອງອາບນ້ຳ ໂອເຄຢູ່ເດ້ ບໍ່ໄດ້ຂີ້ຮ້າຍ. ເໝາະ ແບບສ່ວນໂຕດີເນາະ ສ່ວນໂຕດີ. ອັນນີ້ກໍບ່ອນຂີ້ບ່ອນຍ່ຽວ. ແຕ່ວ່າຫ້ອງກໍກວ້າງເຕີບຢູ່ ຄັນຊິເວົ້າກໍໄດ້. ຄັນເຮົາມາຜູ້ດຽວກໍ ຫຼືວ່າມາສອງຄົນຊີ້ນະ ເໝາະກັບການນອນສອງຄົນ ຫ້ອງກໍກວ້າງເຕີບ. ເບື້ອງນີ້ກໍຈະເປັນພວກລາຍແບບພາບວາດ. ອັນນີ້ໜ້າຈະເປັນພາບແບບພວກ ງານຜ້າທີ່ມັນເປັນພວກດິນແບບສີນ້ຳມັນຕິ ງານຜ້າສີນ້ຳມັນ ງາມຢູ່. ເບື້ອງນີ້ຊິເປັນໂຕະທຳງານ ບ່ອນເຮັດວຽກ. ນີ້ໂຕະເຮັດວຽກ ເຊິ່ງກໍມີອຸປະກອນທີ່ໃຊ້ວາງໄປ ກ້ອງ GoPro ຊາຍກໍເອົາຄອມມານຳເນາະ ເພາະວ່າຕ້ອງມາຕັດຕໍ່ວິດີໂອດ່ວນ. ບ່ອນເຮັດວຽກກໍໂອເຄຢູ່ໄດ໋ ຖືວ່າໃຊ້ໄດ້ ໃຊ້ໄດ້. ອັນນີ້ກໍຈະເປັນໂຊຟາ ເອົາໄວ້ນັ່ງນອນກິນກາເຟ. ຂໍ້ດີຄືວ່າມີກາເຟນຳ. ກາເຟ ທຸກບ່ອນກໍໜ້າຈະມີແລ້ວມັ້ງກາເຟເນາະ. ນີ້ ນ້ຳ ຊັນວອກ ຊັນເວ. ເລີ່ມເມື່ອຍແລ້ວເດ້ ເຫງົານອນກໍພໍປານນັ້ນເນາະ. ແຕ່ວ່າໄປກິນອາຫານກີ້ມານີ້ກໍແຊບເດ້ ອັນ ຊີ້ນຈຸ່ມແຄມທາງ ເອີ້ນວ່າຊີ້ນຈຸ່ມ ບໍ່ຮູ້ວ່າພາສາບ້ານເຂົາເຈົ້າເອີ້ນວ່າອີ່ຫຍັງ ຮ້ານວ່າອີ່ຫຍັງ. ມັນເປັນຮ້ານລໍ້ທີ່ຢູ່ແຄມທາງນະ ແລ້ວກໍມີແບບພວກປີ້ງເອັນປີ້ງຫຍັງຂາຍຊີ້ນະ ເປັນພວກປີ້ງປາໝໍ ປີ້ງປາໝຶກຊີ້ນະ ແລ້ວເຮົາກໍເອົາໄປຈຸ່ມແລ້ວກໍກິນແບບບໍລິການເອງ. ເອີຍ ມັກເຊີວິດໂຕນີ້ຄັກອີ່ຫຼີ. ເປັນຕາລອງເດ້ ຜູ້ໃດມານີ້ຕ້ອງມາລອງປະສົບການແບບນີ້ ຕ້ອງລອງອີ່ຫຼີ ເພາະວ່າມັນກໍຄັກຢູ່ເດ້. ອາຫານກໍບໍ່ໄດ້ແພງ ຊາຍກິນສາມໄມ້ກໍ 10 ລິງກິດ 10 ລິງກິດກໍຕົກຢູ່ປະມານ 2000 ເອີຍ 20,000 ກີບ ບໍ່ແມ່ນ 2000 20,000 ກີບເນາະ. ກໍບໍ່ໄດ້ແພງປານໃດເນາະ. ຄິດວ່າໜ້າຈະໝົດເວລາແຫຼະ ມື້ນີ້ຕ້ອງປິດກ້ອງແລ້ວເນາະ. ໜ້າຈະນອນກ່ອນລະ ເພາະວ່າຕອນນີ້ກະ 12 ໂມງລະ. ແຕ່ວ່າບ້ານເຮົາກໍໜ້າຈະປະມານ 11 ໂມງມັ້ງ ເພາະວ່າຢູ່ນີ້ເວລາໄວກວ່າຢູ່ລາວແຄ່ຊົ່ວໂມງດຽວເນາະ. ກະຊັ້ນກະ ຄັນຜູ້ໃດມັກຄລິບນີ້ ຊາຍກໍຕ້ອງຂໍຝາກກົດໄລ ແລະ ກົດ Subscribe ນຳເດີ. ແລະ ຢ່າລືມວ່າ ຄັນໃຜເປັນຄົນໃໝ່ ຄັນໃຜເປັນທ່ານຜູ້ຊົມຄົນໃໝ່ນະຕອນນີ້ ຊາຍຕ້ອງຂໍຝາກກົດ Subscribe ໃຫ້ນຳເນາະ. ເຈີກັນ EP ໜ້າ ຫຼື ມື້ອື່ນເນາະ ເພາະມື້ອື່ນຊິມີຫຍັງໃຫ້ເບິ່ງຫຼາຍກວ່ານີ້ເນາະ. ບາຍບາຍ ມື້ນີ້ຕ້ອງຂໍນອນກ່ອນ. ໂອ້ຍ.